ນ້ອງໄດ້ມາດ້ວຍຄວາມຢາດເຫື່ອ ນ້ອງໄດ້ມາດ້ວຍນ້ຳສຽງ. ບອກເລີຍວ່ານ້ອງທິດາລາວເນີ້ຍ ເປັນເດັກນ້ອຍທີ່ມີບຸນວາດສະໜາແຮງເນາະ, ມີພອນສະຫວັນ, ມີພອນສະແຫວງ ແລ້ວກໍມີບຸນວາດສະໜາເນາະພີ່ນ້ອງ. ໄດ້ໄປເປັນລູກບຸນທຳຂອງຄົນໄທ, ແຖມໄດ້ຮຽນຢູ່ທີ່ໂຮງຮຽນໄທ, ບອກເລີຍວ່າຄວາມຄິດຄວາມອ່ານຂອງນ້ອງແຮ່ງທີ່ພັດທະນາໄປກວ່ານີ້ເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນອີກແລ້ວພີ່ນ້ອງ. ມື້ນີ້ກໍບໍ່ໄດ້ໄປໃສເນາະພີ່ນ້ອງເນາະ. ສ່ວນມື້ວານນີ້ກະໄປເຄຍບັນຫາຊີວິດຄູ່ໃຫ້ນ້ອງຊາຍເນາະພີ່ນ້ອງ, ກໍໄປຫາເຖົ້າຫາແກ່ເນາະ, ໄປປັບຄວາມເຂົ້າໃຈກັນເນາະພີ່ນ້ອງເນາະ. ເລື່ອງລາວກໍຈົບລົງດ້ວຍການປັບຄວາມເຂົ້າໃຈກັນເນາະ, ຖອຍຄົນລະກ້າວ. ສິ່ງໃດທີ່ເມຍບໍ່ມັກກະຜົວປັບ, ສິ່ງໃດທີ່ຜົວບໍ່ມັກກະເມຍປັບເນາະພີ່ນ້ອງ. ເລີ່ມຕົ້ນກັນອີກຄັ້ງໜຶ່ງເນາະ ເພື່ອຄອບຄົວຊິສົມບູນ, ເພື່ອລູກໂຕນ້ອຍໆນັ້ນເອງເນາະພີ່ນ້ອງ. ອັນນີ້ກໍຄືຊີວິດຄູ່ເນາະພີ່ນ້ອງ, ມີເຂົ້າໃຈບ້າງ ບໍ່ມີເຂົ້າໃຈບ້າງເນາະ. ທຸກສິ່ງທຸກຢ່າງມັນຢູ່ທີ່ຄົນສອງຄົນເນາະພີ່ນ້ອງເນາະ. ຄ່ອຍປັບຄ່ອຍຈູນເຂົ້າຫາກັນຫັ້ນນະພີ່ນ້ອງ. ຕ່າງຄົນກໍຕ່າງບໍ່ໄດ້ຜິດ ແລ້ວກະຕ່າງຄົນກໍຕ່າງຍັງມີຄວາມຮັກຕໍ່ກັນເນາະພີ່ນ້ອງເນາະ. ເຮົາກໍເລີຍພາກັນຖອຍຄົນລະກ້າວເພື່ອຊີວິດທີ່ດີຂຶ້ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກໍຊິມາເວົ້າກ່ຽວກັບນ້ອງທິດາລາວອີກແລ້ວເນາະພີ່ນ້ອງ, ຂວັນໃຈຊາວລາວເນາະພີ່ນ້ອງ. ນ້ອງທິດາລາວນະ ຕອນນີ້ກະເປັນອັນວ່າເປັນທີ່ຮູ້ຈັກ ເປັນທີ່ໂດ່ງດັງເນາະພີ່ນ້ອງເນາະ. ນ້ອງກະເປັນຄົນລາວທີ່ຂ້າມໄປເປັນສິນລະປິນຢູ່ຝັ່ງໄທເນາະພີ່ນ້ອງ, ຢູ່ທີ່ຄ້າຍເພງຂອງພໍ່ພູ ພູສີວິໄລນັ້ນເອງເນາະພີ່ນ້ອງ. ພໍ່ພູເພິ່ນກະໄດ້ຮັບນ້ອງເປັນລູກບຸນທຳເນາະ ແລ້ວກະໄດ້ໃຫ້ນ້ອງເຂົ້າໂຮງຮຽນຢູ່ຝັ່ງໄທເນາະພີ່ນ້ອງ. ຕອນນີ້ນ້ອງກະຮຽນຢູ່ ປ.6 ນັ້ນເອງເນາະພີ່ນ້ອງເນາະ. ບອກເລີຍວ່ານ້ອງທິດາລາວເນີ້ຍ ເປັນເດັກນ້ອຍທີ່ມີບຸນວາດສະໜາແຮງເນາະ, ມີພອນສະຫວັນ, ມີພອນສະແຫວງ ແລ້ວກໍມີບຸນວາດສະໜາເນາະພີ່ນ້ອງ. ໄດ້ໄປເປັນລູກບຸນທຳຂອງຄົນໄທ, ແຖມໄດ້ຮຽນຢູ່ທີ່ໂຮງຮຽນໄທ. ບອກເລີຍວ່າຄວາມຄິດຄວາມອ່ານຂອງນ້ອງແຮ່ງທີ່ພັດທະນາໄປກວ່ານີ້ເນາະພີ່ນ້ອງເນາະ. ເລື່ອງນ້ຳສຽງກໍເປັນອັນທີ່ໄພເລາະມ່ວນກິນໃຈເນາະ, ມີເອກະລັກເປັນໂຕເຈົ້າຂອງເອງເນາະພີ່ນ້ອງ. ໃບໜ້າກໍສະສວຍເນາະພີ່ນ້ອງເນາະ. ອາຍຸແຄ່ 11 ປີ ແຕ່ນ້ອງແບບເກັ່ງແຮງເນາະພີ່ນ້ອງ, ມີຄວາມສາມາດ. ຕອນນີ້ກະໄດ້ຂຶ້ນເວທີໃຫຍ່ເຖິງສອງເວທີແລ້ວເນາະພີ່ນ້ອງເນາະ. ເວທີທີສາມກະກຳລັງຊິຕາມມາເນາະ, ແລ້ວກະຊິມີອີກຫຼາຍໆເວທີແນ່ນອນເນາະພີ່ນ້ອງເນາະ, ເພາະວ່ານ້ອງມີຄວາມສາມາດ, ນ້ອງເກັ່ງເນາະພີ່ນ້ອງ. ສາວຫຼ້າກະຕິດຕາມນ້ອງຕະຫຼອດເນາະພີ່ນ້ອງ. ຄືຢ່າງມື້ນີ້ນ້ອງກະໄດ້ເອົາພວງມາໄລທີ່ໄດ້ມາຈາກການໄປຮ້ອງເພງ ຈາກພໍ່ແມ່ FC ທີ່ມາມອບໃຫ້ໜ້າເວທີເນາະ, ນ້ອງກໍໄດ້ເອົາໄປໃຫ້ພໍ່ເຖົ້າກັບແມ່ເຖົ້າ ຫຼືວ່າຕາກັບຍາຍຢູ່ບ້ານນັ້ນເອງເນາະພີ່ນ້ອງ. ເປັນເດັກນ້ອຍທີ່ໂຄດກະຕັນຍູເລີຍພີ່ນ້ອງເອີຍ, ແບບວ່າຄິດໃສ່ແລ້ວກະພໍ່ເຖົ້າແມ່ເຖົ້ານີ້ລ້ຽງມາແຕ່ນ້ອຍນະພີ່ນ້ອງ, ທຸກສິ່ງທຸກຢ່າງກໍເລີຍຢາກມອບໃຫ້ແມ່ເຖົ້າກັບພໍ່ເຖົ້າເນາະພີ່ນ້ອງເນາະ. ເພາະວ່າຄົນລາວອະ ປະຕິເສດບໍ່ໄດ້ວ່າແມ່ກັບພໍ່ນີ້ຕ້ອງໄປສູ້ງານ ເອົາລູກມາໃຫ້ພໍ່ເຖົ້າແມ່ເຖົ້າລ້ຽງ, ລູກກໍເລີຍຄ່ອນຂ້າງຊິຕິດພໍ່ເຖົ້າກັບແມ່ເຖົ້າເນາະພີ່ນ້ອງເນາະ. ຄືຢ່າງແມ່ຂອງນ້ອງກະ ສາວຫຼ້າກະເຫັນແລ້ວເນາະພີ່ນ້ອງ, ກະຍັງບໍ່ທັນໄດ້ອາຍຸຫຼາຍເດ້, ແມ່ຂອງນ້ອງກະຍັງແບບອາຍຸຍັງນ້ອຍຢູ່ເລີຍຫັ້ນນະ. ແມ່ກະຄືຊິໄປເຮັດງານຢູ່ໄທນະ, ສາວຫຼ້າເດົາເນາະພີ່ນ້ອງເນາະ. ກະຄືວ່ານ້ອງກະເປັນຄົນທີ່ເກັ່ງລະດັບໜຶ່ງເນາະ, ເວລາແບບມາລາວກະມີຄົນແບບວ່າຍອມຮັບເນາະ, ມີຄົນແບບ ເວົ້າງ່າຍໆ ນ້ອງເປັນໄອດອລທີ່ດີຂອງເດັກນ້ອຍລຸ້ນໃໝ່ເນາະພີ່ນ້ອງ. ຖ້າຫາກວ່າເດັກນ້ອຍລຸ້ນໃໝ່ເຫັນເອົານ້ອງເປັນແບບຢ່າງ, ບອກເລີຍອະນາຄົດໄກເນາະພີ່ນ້ອງເນາະ. ແລະອີກຢ່າງໜຶ່ງເນາະພີ່ນ້ອງ, ສາວຫຼ້າກະໄດ້ລົງຄລິບນ້ອງຄລິບກ່ອນເນາະ, ຕິດລິຂະສິດເນາະພີ່ນ້ອງ, ແຕ່ສາວຫຼ້າກະຍັງບໍ່ທັນໄດ້ລົບດອກພີ່ນ້ອງ. ຍອດວິວກໍຂຶ້ນມາ 9000 ແລ້ວເດ້ພີ່ນ້ອງ, ສາວຫຼ້າແບບໂຄດເສຍດາຍເລີຍເນາະ, ກວ່າຍອດວິວຊິຂຶ້ນມາຂະໜາດນັ້ນຫັ້ນນະພີ່ນ້ອງ, ມັນເປັນອັນທີ່ຍາກເດ້ສຳລັບສາວຫຼ້າເນາະພີ່ນ້ອງເນາະ. ພໍຕື່ນມາຕອນເຊົ້າ YouTube ເຕືອນມາວ່າຕິດລິຂະສິດເນາະ, ຖ້າຫາກວ່າສາວຫຼ້າບໍ່ລົບນີ້ ສາວຫຼ້າຊິມີຜົນກະທົບຕໍ່ຊ່ອງບໍ່ພີ່ນ້ອງ? ໃນຄວາມຮູ້ສຶກຂອງສາວຫຼ້າ ຖ້າຫາກມັນບໍ່ມີຜົນກະທົບຕໍ່ຊ່ອງ ເຖິງບໍ່ມີລາຍໄດ້ ສາວຫຼ້າກະບໍ່ຢາກລົບນະ, ສາວຫຼ້າຢາກເກັບໄວ້ນະພີ່ນ້ອງ. ຖ້າຫາກວ່າມັນມີຜົນກະທົບຕໍ່ຊ່ອງ ສາວຫຼ້າກະຈຳເປັນຕ້ອງລົບເນາະພີ່ນ້ອງເນາະ. ແຕ່ສາວຫຼ້າເຂົ້າໄປສຶກສາເບິ່ງຂໍ້ມູນແລ້ວແຫຼະ, ເຂົາເຈົ້າວ່າອາດຊິບໍ່ມີຜົນກະທົບເນາະພີ່ນ້ອງ. ຖ້າຫາກບໍ່ມີຜົນກະທົບ ສາວຫຼ້າກະຢາກເກັບຄລິບນ້ອງໄວ້ນະພີ່ນ້ອງ, ເພາະວ່າສາວຫຼ້າກະຢາກເກັບໄວ້ວ່າ ຄັ້ງໜຶ່ງສາວຫຼ້າເຮັດຄລິບນີ້ໄວ້ຫັ້ນນະພີ່ນ້ອງ, ເຖິງບໍ່ມີລາຍໄດ້ ສາວຫຼ້າກະບໍ່ມີບັນຫາເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາໄປເບິ່ງຄລິບ ຂອງນ້ອງທິດາລາວກັນເນາະພີ່ນ້ອງ. ເພິ່ນກໍໄດ້ນຳພວງມາໄລພວງແລກຂອງເພິ່ນໄປໃຫ້ຕາກັບຍາຍຢູ່ຝັ່ງລາວເນາະ ກໍຄືຢູ່ບ້ານໂພນຍານາງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ເພາະວ່ານ້ອງກໍເປັນຄົນສະຫວັນນະເຂດເນາະພີ່ນ້ອງ ບອກເລີຍວ່າເປັນທີ່ພູມໃຈຂອງຊາວສະຫວັນນະເຂດ ສຳລັບນ້ອງທິດາລາວເນາະ. ຕາກັບຍາຍສຸດປຶ້ມ ນ້ອງທິດາລາວພາມາໄລພວງແລກໃນຊີວິດໄປກາບທີ່ບ້ານໂພນຍານາງ ຫອບຝັນຂ້າມໂຂງ ນ້ອງທິດາລາວ ວ່າຊັ້ນ. ມາ ດຽວເຮົາໄປເບິ່ງຄລິບກັນເລີຍ. ນ້ອງໄດ້ມາດ້ວຍຄວາມຢາດເຫື່ອ ນ້ອງເລີຍມາດ້ວຍນ້ຳສຽງອັນຫວານຊຶ້ງ ແລະ ໄພເລາະເນາະ ແລະກະພໍ່ເຖົ້ານີ້ກໍຂໍອະທິຖານໃຫ້ມັນໂດ່ງມັນດັງໄປກວ່ານີ້ຍິ່ງໆຂຶ້ນເດີ ຫຼ້າເດີ. ສາທຸເດີ ພອນປາກພໍ່ເຖົ້າກໍໄດ້. ຍຸງກັດ. ນີ້ແຫຼະເນາະພີ່ນ້ອງ ທາງພໍ່ເຖົ້າກໍອວຍໄຊໃຫ້ພອນໃຫ້ຫຼານເນາະ ວ່າໃຫ້ໂດ່ງດັງກວ່ານີ້ອີກ ເພິ່ນວ່າຂໍໃຫ້ມີແຕ່ຄົນຮັກຄົນຫອມນ້ອງເນາະ. ໃນສ່ວນຕົວຂອງນ້ອງຫັ້ນນະພີ່ນ້ອງ ບອກເລີຍວ່າ ໃນນ້ຳສຽງ ໃນຄວາມສາມາດ ໃນໄຫວພິບຂອງນ້ອງນະ ບອກເລີຍວ່າໄປໄກໄດ້ກວ່ານີ້ເນາະພີ່ນ້ອງ. ເພາະວ່ານ້ອງມີສຽງທີ່ເປັນເອກະລັກເນາະ ແລະກະການຂຶ້ນເວທີຂອງນ້ອງ ຂະໜາດເວທີແລກນ້ອງກໍຍັງບໍ່ໄດ້ຕື່ນເວທີເລີຍຫັ້ນນະພີ່ນ້ອງ. ບອກເລີຍວ່ານ້ອງເອົາຢູ່ໃນສະຖານະການນັ້ນຫັ້ນນະ ຂະໜາດຮ້ອງເພງໄປດີໆ ໄມຕິດຂັດ ນ້ອງຍັງບໍ່ໄດ້ແບບຕະໜົກອີ່ຫຍັງ ນ້ອງຍັງໄປໄດ້ຫັ້ນນະພີ່ນ້ອງ. ບອກເລີຍວ່າຄົນຄົນນີ້ຫາ ມີໄຫວພິບດີ ແລ້ວກະຄວບຄຸມສະຖານະການໄດ້ເນາະພີ່ນ້ອງເນາະ ເໝາະກັບການເປັນສິນລະປິນແບບ 100% ເນາະພີ່ນ້ອງເນາະ. ມາບວກກັບມີຄູເພງທີ່ຄອຍເອົາໃຈໃສ່ນ້ອງ ຮັກນ້ອງຄືລູກຄືຫຼານທີ່ແທ້ນະ ຄອຍບອກຄອຍສອນ ບໍ່ວ່າຊິເປັນກະລິຍາມາລະຍາດທີ່ອ່ອນນ້ອມຖ່ອມຕົນເນາະພີ່ນ້ອງ. ສາວຫຼ້າເຊື່ອເຫຼືອເກີນວ່າ ທາງຝັ່ງພໍ່ຄູສີວິໄລນີ້ຫາ ເປັນຄົນອົບຮົມສັ່ງສອນນ້ອງເນາະ ແລ້ວກໍເຮັດໃຫ້ນ້ອງມີສຳມາຄາລະວະທີ່ດີແບບຄົນໄທເປະເລີຍເນາະພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າຍັງມີຄວາມແບບວ່າຮັກນ້ອງ ແຮ່ງຮັກໄປເລື້ອຍໆຫັ້ນນະ ແບບວ່າຢາກໃຫ້ລູກຢາກໃຫ້ຫຼານນະ ເປັນແບບດຽວກັບນ້ອງເນາະ. ບອກເລີຍນະວ່ານ້ອງທິດາລາວເນີ້ຍ ເປັນແບບຢ່າງທີ່ດີໃຫ້ກັບຄົນລາວຫຼາຍແຮງເນາະພີ່ນ້ອງ. ຖ້າຫາກວ່າເຮົາມີຄວາມຝັນ ຖ້າຫາກວ່າເຮົາມຸ່ງໝັ້ນ ເຮົາຍ່ອມປະສົບຜົນສຳເລັດເນາະພີ່ນ້ອງເນາະ. ຄືຢ່າງນ້ອງທິດາລາວນີ້ບອກເລີຍວ່າ ນ້ອງບໍ່ຫຍໍ້ທໍ້ໃນຊີວິດຫັ້ນນະພີ່ນ້ອງ. ຄ້າຍໆແບບວ່າ ເຖິງນ້ອງຊິບໍ່ໄດ້ຢູ່ໃນອ້ອມກອດຂອງພໍ່ຂອງແມ່ ນ້ອງໄປຢູ່ກັບພໍ່ຄູສີວິໄລ ແຕ່ນ້ອງກໍນັບຖືພໍ່ຄູກໍຄືພໍ່ແທ້ໆຫັ້ນນະ. ເຫັນແລ້ວມີຄວາມຮູ້ສຶກວ່ານ້ອງກໍຮັກພໍ່ຄູເດ້ ພໍ່ຄູກໍຮັກນ້ອງເນາະ. ສາວຫຼ້າເຫັນແລ້ວສາວຫຼ້າກໍດີໃຈແທນນ້ອງເນາະ ທີ່ມີແບບວ່າຜູ້ອຸປະຖຳທີ່ດີຫັ້ນນະ ພ້ອມທີ່ຜັກດັນໃຫ້ນ້ອງໄປເຖິງຝັນເນາະພີ່ນ້ອງເນາະ. ສາວລາວຄົນນີ້ຫອບຝັນຂ້າມໂຂງໄປໃກ້ຊິສຳເລັດແລ້ວເນາະພີ່ນ້ອງ. ຂະໜາດແຄ່ເພງແລກນ້ອງກໍຍັງແບບດັງຂະໜາດນີ້ຫັ້ນນະພີ່ນ້ອງ. ຫອບຝັນຂ້າມໂຂງນີ້ເປັນເພງທີ່ແບບຟັງຕິດຫູເນາະພີ່ນ້ອງເນາະ. ຍອດວິວນະຕອນນີ້ກະປາໄປແລ້ວ 1,500,000 ກວ່າວິວແລ້ວເນາະພີ່ນ້ອງເນາະ. ເປັນອັນທີ່ແບບໄປໄວແຮງເນາະ. ສາວຫຼ້າກະຂໍພາວະນາໃຫ້ນ້ອງດັງກວ່ານີ້ ປັງກວ່ານີ້ເນາະພີ່ນ້ອງເນາະ. ແລ້ວກະຂໍໃຫ້ຍອດວິວໄປຮອດ 10 ລ້ານວິວ 100 ລ້ານວິວໄວໆເນາະພີ່ນ້ອງເນາະ. ບອກຕາມຕົງນະພີ່ນ້ອງ ການທີ່ເປັນສິນລະປິນຢູ່ຝັ່ງໄທນີ້ ໃຊ້ຄຳວ່າຄົນຢູ່ປະເທດໄທນີ້ 70 ລ້ານຄົນ ຄົນທີ່ມີຄວາມສາມາດກໍຫຼາຍແຮງເນາະພີ່ນ້ອງ ຢູ່ຝັ່ງໄທ. ບອກເລີຍວ່າເດັກນ້ອຍໄທທຸກມື້ນີ້ ເຂົາເຈົ້າມີຄວາມສາມາດແບບຫຼາຍແຮງເນາະ ແຕ່ນ້ອງທິດາລາວຍັງເປັນໜຶ່ງໃນນັ້ນທີ່ເຂົ້າໄປເປັນສິນລະປິນຢູ່ຝັ່ງໄທໄດ້ຫັ້ນນະ. ບອກເລີຍວ່ານ້ອງກໍມີຄວາມສາມາດແບບສຸດຍອດເນາະ. ຖ້າຫາກວ່ານ້ອງຊິເປັນສິນລະປິນຢູ່ຝັ່ງລາວ ບອກເລີຍວ່ານ້ອງຊິດັງຍາກກວ່ານີ້. ເພາະວ່າຫຍັງ? ເພາະວ່າການຊັບພອດມັນບໍ່ທົ່ວເຖິງເນາະພີ່ນ້ອງເນາະ. ເຖິງນ້ອງຊິມີຄວາມສາມາດ ແຕ່ວ່າການຊັບພອດມັນບໍ່ທົ່ວເຖິງຫັ້ນນະ ກໍບໍ່ສາມາດທີ່ເຮັດໃຫ້ນ້ອງໄປເຖິງຝັນໄດ້ຫັ້ນນະພີ່ນ້ອງ. ແລະທີ່ສຳຄັນເນາະ ໄປໂດ່ງດັງຢູ່ປະເທດໄທ ບອກເລີຍວ່າມີແຕ່ລວຍກັບລວຍເນາະພີ່ນ້ອງເນາະ. ຖ້າຫາກວ່ານ້ອງພັດທະນາໄປກວ່ານີ້ ແຮ່ງທີ່ມີແຕ່ເລື່ອງດີໆເຂົ້າມາຫານ້ອງເນາະ. ສາວຫຼ້າກໍເຊື່ອເຫຼືອເກີນວ່ານ້ອງພັດທະນາໄປໄດ້ດີກວ່ານີ້ແນ່ນອນເນາະພີ່ນ້ອງເນາະ. ເປັນຂວັນໃຈທັງຄົນໄທ ແລະກໍເປັນຂວັນໃຈທັງຄົນລາວເນາະ. ມີພີ່ໆ FC ມີພໍ່ໆແມ່ໆ FC ມາໃຫ້ກຳລັງໃຈຢູ່ໜ້າເວທີ ເຕັມເລີຍເນາະພີ່ນ້ອງເນາະ. ໄດ້ມາໄລນ້ຳໃຈຈາກພໍ່ໆແມ່ໆ FC ມາຫຼາຍແຮງເນາະພີ່ນ້ອງເນາະ. ບອກເລີຍວ່ານ້ອງທິດາລາວນີ້ຫາ ຊິຢູ່ໃນໃຈຂອງພໍ່ໆແມ່ໆ FC ອີກຄົນໜຶ່ງແນ່ນອນ ເພາະວ່ານ້ອງມີເອກະລັກເປັນຂອງເຈົ້າຂອງ, ມີນ້ຳສຽງທີ່ໄພເລາະ, ມີໜ້າຕາທີ່ສະສວຍເນາະພີ່ນ້ອງເນາະ. ສາວຫຼ້າກໍຂໍຝາກໃຫ້ພໍ່ໆແມ່ໆ FC ຂໍຝາກສາວລາວຄົນນີ້ໄວ້ກັບພໍ່ໆແມ່ໆ FC ຢູ່ຝັ່ງໄທແດ່ເດີ. ໂອເຄພີ່ນ້ອງ, ສາວຫຼ້າກໍຂໍສະແດງຄວາມຍິນດີກັບນ້ອງເນາະ, ຂໍໃຫ້ນ້ອງດັງກວ່ານີ້, ປັງກວ່ານີ້, ແລ້ວກະຫອບຄວາມຝັນຂ້າມໂຂງມາບ້ານເກີດເຮົາໃຫ້ໄດ້ເດີອີ່ຫຼ້າ. ເອື້ອຍເປັນກຳລັງໃຈໃຫ້ ແລະ ເອື້ອຍກໍເຊື່ອວ່ານ້ອງຄົນນີ້ສາມາດເຮັດໄດ້ເນາະພີ່ນ້ອງເນາະ. ເປັນຂວັນໃຈຂອງຄົນລາວ, ເປັນໜ້າເປັນຕາໃຫ້ຄົນລາວສະຫວັນນະເຂດໄດ້ດີຢ້ຽມ, ຂໍຊື່ນຊົມ. ໂອເຄພີ່ນ້ອງ, ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ, ກົດແຊ, ກົດຕິດຕາມໃຫ້ສາວຫຼ້າແດ່. ສະບາຍດີ, ສະຫວັດດີຄ່ະ.